ບອກພິກັດ ຮ້ານບຸບເຟເປີດໃໝ່ ມີອາຫານໃຫ້ກິນທັງກຸ້ງ ປູ ຫອຍ ວາ ກັ້ງ ປາໝຶກ ຫອຍເຊວ ຫອຍແມງພູ່ ມີປາດາວໃຫ້ກິນພ້ອມ. ໃຜເຄີຍກິນແດ່ ລົດຊາດເປັນຈັ່ງໃດ? ມີທຸລຽນໃຫ້ກິນແບບຈຸກໆ ຈະໃຫ້ພະນັກງານປອກໃຫ້ກໍໄດ້ ແຕ່ຖ້າຢ້ານບໍ່ທັນໃຈ ປອກເອງຄືເຈ້ໃຫຍ່ນີ້ເລີຍ. ແລະນັ້ນຄືຮ້ານອາຫານບຸບເຟທະເລ ແລະທຸລຽນ. ຮ້ານຕັ້ງຢູ່ບ້ານໜອງບົວທອງເໜືອ ຮ່ອມ 10 ຂີ່ເຂົ້າໄປໃນຮ່ອມປະມານ 200 ແມັດ ຈະເຫັນຮ້ານຢູ່ເບື້ອງຂວາມືເດີ້. ຮ້ານເປີດທຸກມື້ 4 ໂມງແລງເຖິງ 11 ໂມງກາງຄືນ. ຜູ້ໃຫຍ່ແມ່ນ 299 ເດັກນ້ອຍ 90 ຊັງຕີແມັດຫາແມັດ 20 ແມ່ນເຄິ່ງຂາ ຕ່ຳກວ່າ 90 ຊັງຕີແມັດລົງໄປໄດ້ກິນຟຣີ ກິນໄດ້ບໍ່ອັ້ນ ບໍ່ຈຳກັດເວລາເດີ້. ລາຍອາຫານແມ່ນມີໃຫ້ຕາມທີ່ເຫັນ ທັງກຸ້ງ ກັ້ງ ກະປູ ຫອຍຫວານ ຫອຍເຊວ ໝຶກກະຕອຍ ໝຶກຂາວ ຫຼືຈະເປັນປະເພດຊີ້ນ ເຕົ້າຫູ້ ຮອດດອກ ລູກຊີ້ນ ຜັກ ແລະເສັ້ນ ກໍມີໃຫ້ເລືອກຫຼາຍຢ່າງ. ອາຫານທັງໝົດນີ້ແມ່ນສາມາດຕັກເອງໄດ້ເລີຍ. ໝໍ້ດາດທຳມະດາແມ່ນຟຣີ ແຕ່ຖ້າເອົາໝໍ້ພິເສດ ມີນ້ຳຊຸບໃຫ້ເລືອກສອງລົດຊາດ ລາຄາຕາມນີ້. ຖ້າທຽບເບິ່ງລາຍອາຫານກັບລາຄາທີ່ຕ້ອງຈ່າຍ ບວກກັບການກິນທີ່ບໍ່ຈຳກັດເວລາ ຖືໄດ້ວ່າຄຸ້ມຄ່າເລີຍນະ. ອີກຢ່າງຮ້ານເພິ່ນກໍຫາຈະເປີດໃໝ່ ຖ້າມີອັນໃດທີ່ບໍ່ທ່ວງບໍ່ທັນ ຫຼືຂາດຕົກບົກຜ່ອງປະການໃດ ກໍສາມາດຊ່ວຍຕິຊົມ ເພື່ອໃຫ້ທາງຮ້ານເພິ່ນປັບປຸງໄດ້ເດີ້. ສຸດທ້າຍນີ້ກະຊິບໍ່ເວົ້າຫຼາຍໃຫຍ່ຫ່າງ ພາກັນໄປລອງຊິມເບິ່ງນະຈ້າ ນັກເລງຕອນ.